ຕະຫຼາດໄດ້ຊິ ໂອ້ຍ ໝົດໄດ້ ພີ່ນ້ອງ ກໍບໍ່ໄດ້ຍ່າງນຳ ໝົກແລ່ນກໍໝົດ ຫາບຂ້ອຍນະ ຫາບເລາະຂາຍຈົນຮອດອັນຂົນສົ່ງ ສະຫວັນນະເຂດ ມຸກດາຫານ ຂີ່ລົດນະ ພາສາລາວລະຂີ່ລົດ ສະຫວັນນະເຂດ ມຸກດາຫານ ໝົກແລ່ນນະກໍຫາບ ສົ້ມນະກໍຫາບ ໝົດ. ກໍຂໍຂອບມົກຂອບໃຈນຳທຸກຄົນ ມາເດີກິນເຂົ້ານະ ປົ່ນປາດຸກ ອັນນີ້ປົ່ນປາດຸກ ນີ້ແກງໜໍ່ໄມ້ກະແສນ ເຊື່ອໜໍ່ໄມ້ໄລ່ປົ່ນເດວ່ານີ້ນະ ຕະຫວ່ານນີ້ ກັບຜັກອີຫີນ ນັ້ນນະ ມາເດີພວກເຈົ້າເດີ ຝາກກົດຕິດຕາມເພິ່ນແດ່. ແກງໜໍ່ໄມ້ກັບໜໍ່ໄມ້ ອັນໜໍ່ໄມ້ກະແສນປົ່ນດຽວອຸດລູດ ມັນກໍບໍ່ໄດ້ຜິດດຽວນະ ນະ ບອງໜໍ່ໄມ້ກະແສນນ້ອຍໆນີ້. ອັນນີ້ເຈັດປາດຸກ ຜັກອີຫີນ ອັນນີ້ ແລ້ວເຈົ້າອະ ຕົ້ມຜັກ ຍົກແຈບລຸກ. ກໍເຖິງເນາະ ຜັກກະໂດນ ອາຫານລາວນີ້ເຈົ້າ. ຜັກເຂົາແມ່ນນີ້ ຊົມຜັກ ຜັກກາດໜ້ອຍ ຫວານແຖວເຮືອນນີ້ນະ ກໍໄດ້ຊົມ. ກິນເຂົ້າແລ້ວ ແລ້ວກໍອັດຂີ້ເຫຼັກ ສົ່ງເຂົາ ເອົາເຄື່ອງຈ້າງອັດ ຈົບ. ແນວນັ້ນເດີ ຕິດຕາມທາງຄລິບຂ້ອຍເດີ ຂອບຄຸນຂອບໃຈທຸກຄົນ. ເຂົ້າແລ້ວກໍອັດຂີ້ເຫຼັກບາດນີ້ນະ 30 ໂລ ບໍ່ໄດ້ງ່າຍ ຕັ້ງແຕ່ນີ້ຕົ້ມແລ້ວນະ. ແນວນັ້ນໄດ້ເດ. ເຊື່ອລະໄດ້ຢູ່ ຫາຢູ່ຫາກິນນະ ມີບືນສ່ຳນີ້ກໍມີໄດ້ຢູ່ໄດ້ກິນ ພວກເຈົ້າເອີຍ ຈະເວົ້າຫຼາຍນະ ບືນສ່ຳນີ້ຈຶ່ງພໍໄດ້ຢູ່ໄດ້ກິນ ຢື້ເພິ່ນກໍຊື້ກິນ ແຕ່ນັ້ນນະ. ຂຶ້ນມາຕະຫຼາດ ມາເອາະເນາະທາງກໍໄປຮ້ານຄ້າກໍມາຈະເຮັດ ອັດຜັກຂີ້ເຫຼັກ ສົ່ງເຂົາ ເຮັດໄປຈະກິນລະເຈົ້າເອີຍ. ໂອ້ຍ ອຸດຈາລະເລັກ ຂຶ້ນມາແຕ່ຕະຫຼາດກໍບໍ່ໄດ້ຢູ່ດອກ ຂ້ອຍນະ ເຂົາຕ້ອງການແລ້ວກໍ ອັນຕ່າງແຂວງກໍສາມາດສົ່ງໄດ້ເດີ ເດີ ບໍ່ຍາກເດີ ຕ່າງເມືອງຕ່າງແຂວງສົ່ງໄດ້ໝົດ ຄັນຜູ້ໃດສົນໃຈ. ເຈົ້ານີ້ຍາມເດືອນ 11 12 ນີ້ ເດືອນ 11 12 ນະ ມັນອຶດມັນຢາກນະ ມັນບໍ່ມີນະ. ລາຄານະ ເປັນກັນເອງ ຍ່ອມເຍົາ ບໍ່ຕົກໃຈ ກຸ້ມຄ່າ ຖົງລະໂລ ຖົງລະໂລ. ຖົງລະໂລ ຖົງລະໂລ. ຖົງລະໂລ ຖົງລະໂລ ນີ້ ອຸດຈາລະເລັກນີ້ ຖົງລະໂລ ຖົງລະໂລ ເຈົ້ານີ້. ອຸດໜູນສິນຄ້າໂອດອບຂອງແມ່ຍົງ ພູມປັນຍາຂອງແມ່ຍົງເຮັດເອງ ຂາຍໄດ້ຕະຫຼອດແລ້ງຕະຫຼອດຝົນເລີຍນະເຈົ້າເອີຍ. ຂ້ອຍຄິດ ເຂົາສັ່ງ 30 ໂລນີ້ ຂຶ້ນມາຕະຫຼາດແລ້ວກໍເຮັດເວະໃຫ້ເຂົານີ້. ສວຍງາມມາກ ພີ່ນ້ອງເອີຍ. ຈະໄດ້ເດືອນ 11 12 ກໍເອົາເບິ່ງກວ່າ ຮອດມັນບໍ່ມີສ່ຳນີ້ແຫຼະ ຈັກຊິພໍລູກຄ້າຈັກເທື່ອແລ້ວ. ຖົງນີ້ກໍແພງເດ້ ຖົງນີ້ນະ ບໍ່ໄດ້ມາຖືກເດີເຈົ້າເອີຍ ບໍ່ແມ່ນ ນີ້ຄືຖົງໂອເລ້ງ ຖົງໂຕນີ້ນະ ລາຄາແພງນີ້ ຖົງສູນບັນຍາກາດໄວ້ຈີບເພິ່ນນີ້ນະ ເວົ້າບໍ່ເປັນດອກຂ້ອຍ ເວົ້າຍາກ. ເຄັດລັບຂອງແມ່ຍົງ ພູມປັນຍາຂອງແມ່ຍົງເອງ ບໍ່ມີແລແລ້ວກໍແລ້ວ. ງາມປານຫຍັງນີ້ນະ. ເປັນອັນນັ້ນເດ້ເຈົ້າເອີຍ. ລົງທຶນບໍ່ໄດ້ງ່າຍເດ້ ເຫັນວ່າເຮັດອັນນີ້ກໍດີ. ຊື້ຕູ້ແຊ່ຖືໄປເລີຍ ເປະ. ສວຍງາມມາກ ຜັກຂີ້ເຫຼັກເດີ ແມ່ໃຫຍ່ຍົງລາວເດີເຈົ້າ. ສວຍງາມມາກ. ບ້ານເມືອງເຮົາມັນກໍພັດທະນາແລ້ວເນາະ ມັນບໍ່ຢຸດບໍ່ຢັ້ງລະຄູ່ມື້ນີ້. ຕະກີ້ພະລະມີບໍ່ ພໍຕະແມ່ນີ້ເຊີນກໍມັນບໍ່ໄດ້ດີ ຂາຍນອນລະຂາຍ ຕົ້ມນອນລະຕົ້ມ ມັນເປັນແນວນັ້ນໄດ໋ສຸເຈົ້າເອີຍ. ເມືອງລາວກໍບໍ່ໄດ້ໃຊ້ຍ່ອຍໄດ໋ ດຽວນີ້ ຫົວຄິດປັນຍາຂອງຄົນລາວນະ. ແຕ່ສະໄໝພໍ່ແມ່ແຕ່ເກົ່າຕະກີ້ມີບໍ່ນະ? ມັນບໍ່ໄດ້ມີເດ້ ແຕ່ໄຟຟ້າມັນຍັງບໍ່ໄດ້ມີ. ໃນສະຫວັນນະເຂດນີ້ໄຕ້ໄຟຟ້າຈັກ ຂັບມາຕິດຈັກທຶນໆໆ 9 ໂມງປິດແລ້ວ. ດຽວນີ້ເບິ່ງກວ່າ ນີ້ ນີ້ ສອງ ສີ່ ຫົກ ກໍໄດ້ 6 ໂລ. ໂອເຄ ເຫັນໃນຄລິບຢ່າລືມຢ່າພາດເດີພວກເຈົ້າເດີ ກົດຕິດຕາມໃຫ້ແດ່ເດີ. ຫຼັງຈາກອັດແລ້ວ ແຕ່ລະໂລ ແຕ່ລະໂລ ອັດແລ້ວລຽບຮ້ອຍ ບາດນີ້ເປັນແນວນັ້ນໄດ໋ສຸເຈົ້າເອີຍ 30 ໂລ ຈົບ. ຈັກອັດ ພໍ ບາດນີ້ພັກຜ່ອນ ບາດນີ້ ແນວນັ້ນລະເຈົ້າ ມື້ອື່ນມີແຕ່ສົ່ງລູກດຽວ ຈະໄດ້ອີເດ້ສາຂາໜຶ່ງເນາະ ຢູ່ທາງເລີດໄດ້ສົນເຈີນະ ຄັນມີຜູ້ສົນເຈີໂທໂລດເດີ 98668211 ຫັ້ນ ຈະໄດ້ອີເດ້ຈັກສາຂາໜຶ່ງເດ້ ຈະສົ່ງອີເດ້. ທິດລະເທື່ອ ທິດລະເທື່ອ ຄືບໍລິສັດນີ້ນະ. ໂອເຄ ຢ່າລືມກົດຕິດຕາມ ກົດ Subscribe ກົດກະດິ່ງ ກົດຍົກໂປ້ໃຫ້ເດີ້.